ພວກເຮົາຂໍເຂົ້າພິທີຢ່າງເປັນທາງການເນາະ. ຊັ້ນກ່ອນອື່ນຂໍຮຽນການຈັດຕັ້ງຂັ້ນເທິງເນາະ ການຈັດຕັ້ງບ້ານລາດກວາຍທຸກພາກສ່ວນ ແລ້ວກະຂໍສະແດງຄວາມນັບຖືຮັກແພງມາຍັງຍາດຕິພີ່ນ້ອງແຂກຜູ້ມີກຽດ ທ່ານຍິງທ່ານຊາຍ ທີ່ໄດ້ສະຫຼະເວລາ ຖືວ່າກະກຽມຈະໄດ້ສົ່ງສະການເນາະ ສະຫາຍລືຫາເນາະ ອະດີດ ຖືວ່າໜ່ວຍງານປ້ອງກັນບ້ານລາດກວາຍຂອງພວກເຮົາ. ຊັ້ນຕໍ່ໄປ ຂ້າພະເຈົ້າຈະຂໍຮຽນເຊີນທ່ານບຸນປັນ ອຸດທະລາເນາະ ເປັນຄະນະບ້ານບ້ານລາດກວາຍເນາະ ຂຶ້ນຜ່ານປະຫວັດຫຍໍ້ຂອງສະຫາຍລືຫາເນາະ ຂໍຮຽນເຊີນ. ຂໍຮຽນການຈັດຕັ້ງທຸກພາກສ່ວນທີ່ເຄົາລົບນັບຖືຢ່າງສູງ. ຂໍສະແດງຄວາມເຄົາລົບນັບຖືແຂກທ່ານຍິງ ແລະ ທ່ານຊາຍ ຍາດຕິພີ່ນ້ອງ ເພື່ອນມິດສະຫາຍທີ່ນັບຖື ແລະ ຮັກແພງ. ມື້ນີ້ໃນທ່າມກາງຄວາມໂສກເສົ້າເສຍດາຍ ແລະ ອາໄລອາວອນຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍລືຫາ. ສະຫາຍລືຫາເກີດເມື່ອວັນທີ 10 ເດືອນ 12 ປີ 1982 ທີ່ບ້ານດົງ ເມືອງເສັງ ແຂວງຮວນນານ ເປັນບຸດຂອງທ້າວເຊຍເນັງຫາ ແລະ ນາງຮີມົວ ມີເອື້ອຍນ້ອງພ້ອມພູທອນດຽວກັນເກົ້າຄົນ ຍິງສອງຄົນ. ປີ 2000 ສະຫາຍລືຫາໄດ້ສ້າງຄອບຄົວກັບນາງກົງມົວ ທີ່ບ້ານດົງ ເມືອງເສັງ ແຂວງຮວນນານ ມີລູກຮ່ວມກັນຫ້າຄົນ ຍິງສາມຄົນ. ການເຄື່ອນໄຫວຜ່ານມາຂອງສະຫາຍລືຫາ ປີ 1990 ເຖິງປີ 1995 ເຂົ້າໂຮງຮຽນປະຖົມຢູ່ບ້ານດົງ. ປີ 1996 ເຖິງປີ 1999 ໄດ້ສ້າງເສດຖະກິດຄອບຄົວຢູ່ນຳພໍ່ແມ່. ປີ 2000 ເຖິງປີ 2005 ໄດ້ສ້າງເສດຖະກິດຢູ່ກັບລູກ ແລະ ເມຍ. ປີ 2006 ເຖິງ 2026 ໄດ້ຍົກຍ້າຍມາຢູ່ບ້ານລາດຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ປີ 2015 ຜູ້ກ່ຽວໄດ້ປະກອບສ່ວນເຂົ້າໃນກຳລັງ ປກສ ບ້ານລາດຄວາຍ ຈົນເຖິງປັດຈຸບັນ. ບັນດາທ່ານແຂກ ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງ. ຕະຫຼອດໄລຍະການເຄື່ອນໄຫວວຽກງານຂອງສະຫາຍລືຫາ ເພິ່ນໄດ້ອຸທິດເຫື່ອແຮງສະຕິປັນຍາຂອງຕົນ ປະກອບສ່ວນເຂົ້າໃນໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ ແລະ ເປັນແບບຢ່າງໃຫ້ກັບໝູ່ເພື່ອນຕະຫຼອດມາ. ນອກນັ້ນ ສະຫາຍຍັງເປັນຜູ້ໜຶ່ງທີ່ມັກພົບປະສະມາຄົມໝູ່ເພື່ອນ, ເປັນຄົນດຸໝັ່ນຂະຫຍັນພຽນ, ເປັນແບບຢ່າງຊຸກຍູ້ລູກຫຼານໄດ້ສຶກສາຮ່ຳຮຽນ, ຄຽງຄູ່ກັບການສ້າງເສດຖະກິດຄອບຄົວ ກໍຄືພັດທະນາບ້ານລາດຄວາຍຕະຫຼອດມາ. ຈາກຜົນງານ ຜົນງາມຄວາມດີຂອງສະຫາຍ, ພັກລັດບ້ານຈຶ່ງໄດ້ມີການປະດັບຫຼຽນໄຊຍ້ອງຍໍປະເພດຕ່າງໆ ຄື ຫຼຽນກາແຮງງານໜຶ່ງໜ່ວຍ, ໃບຊົມເຊີຍລັດຖະບານໜຶ່ງໜ່ວຍ. ໃບຍ້ອງຍໍເຈົ້າຄອງນະຄອນຫຼວງວຽງຈັນສອງໃບ, ໃບຍ້ອງຍໍເຈົ້າເມືອງໄຊທານີສີ່ໃບ. ໃບຊົມເຊີຍເຈົ້າເມືອງສອງໃບ. ບັນດາທ່ານທີ່ຮັກແພງທັງຫຼາຍ, ຕົກມາຮອດເດືອນ 1 ປີ 2026 ສະຫາຍລືຫາໄດ້ເລີ່ມມີອາການເຈັບປ່ວຍ, ແຕ່ກໍຍັງໄປມາໄດ້ຢູ່. ຕົກມາຮອດວັນທີ 5 ປີ 2026 ອາການເຈັບປ່ວຍແມ່ນໜັກຂຶ້ນເລື້ອຍໆ, ເຖິງວ່າຜູ້ເປັນເມຍ, ລູກຫຼານ, ຍາດຕິພີ່ນ້ອງ ແລະ ແພດໝໍໄດ້ສຸມໃສ່ໃນການປິ່ນປົວປານໃດກໍຕາມ, ແຕ່ຍ້ອນພະຍາດຂອງສະຫາຍເອງ ບໍ່ສາມາດຫາຍຂາດໄດ້. ມາຮອດຕອນບ່າຍຂອງວັນທີ 2 ເດືອນ 6 ເວລາ 2 ໂມງ 00 ນາທີ, ສະຫາຍລືຮາໄດ້ສິ້ນລົມຫາຍໃຈຈາກພວກເຮົາໄປຢ່າງບໍ່ມີວັນກັບຄືນມາອີກແລ້ວ. ລວມອາຍຸໄດ້ 42 ປີ. ສະນັ້ນ, ການລ່ວງລັບຈາກໄປຂອງສະຫາຍລືຮາໃນຄັ້ງນີ້ ແມ່ນການສູນເສຍຜູ້ເປັນຜົວ, ເປັນພໍ່, ເປັນພໍ່ເຖົ້າ ທີ່ເປັນເສົາຫຼັກຂອງຄອບຄົວຍາດຕິພີ່ນ້ອງ, ກໍຄືກຳລັງ ປກສ ບ້ານລາດຄວາຍ ຜູ້ທີ່ຫ້າວຫັນ ແລະ ມີຄຸນງາມຄວາມດີຂອງສະຫາຍ ຕໍ່ຄອບຄົວ ແລະ ລູກຫຼານຍາດຕິພີ່ນ້ອງ ແລະ ການຈັດຕັ້ງບ້ານລາດຄວາຍ ຂໍຈາລຶກບຸນຄຸນຕາມເຈດຕະນາລົມທີ່ສະຫາຍໄດ້ສ້າງມາ. ຂໍໃຫ້ດວງວິນຍານຂອງສະຫາຍຈົ່ງໄປສູ່ສຸຄະຕິເຖີດ. ບັນດາສະຫາຍ ຈົ່ງພາກັນລຸກຂຶ້ນ ກົ້ມຫົວໄວ້ອາໄລເຖິງດວງວິນຍານຂອງສະຫາຍລືຮາ 3 ວິນາທີ. ປະຕິບັດ. ພັກ. ຂໍຂອບໃຈ. ກະຊັ້ນຜ່ານມາກະທາງຮອງນາຍບ້ານຖືວ່າໄດ້ຜ່ານປະຫວັດຂອງສະຫາຍລືຮາເນາະ. ກະຊັ້ນອີກເທື່ອໜຶ່ງ ຂ້າພະເຈົ້າໃນນາມຕາງໜ້າການຈັດຕັ້ງບ້ານລາດຄວາຍ, ຕາງໜ້າຈັດຕັ້ງພິທີ ຂໍຂອບອົກຂອບໃຈນຳຍາດຕິພີ່ນ້ອງ ນຳແຂກທຸກໆທ່ານທີ່ໄດ້ມາຮ່ວມກະກຽມຈະໄດ້ສົ່ງສະການຂອງສະຫາຍລືຮາໃນຄັ້ງນີ້. ຂໍແຈ້ງອີກເທື່ອໜຶ່ງ ຫຼັງຈາກໄປສົ່ງສະການເນາະ ຖືວ່າຢູ່ທີ່ປ່າຊ້າແລ້ວ ກໍຂໍຮຽນເຊີນບັນດາທ່ານທຸກໆທ່ານເນາະ ຖ້າຫາກວ່າມີເວລາ ມີໂອກາດເນາະ ກໍຂໍຮຽນເຊີນເນາະ ບັນດາທ່ານ ຄືນມາຮັບປະທານອາຫານເນາະ ນຳຄອບຄົວຂອງທ່ານລືຮາອີກຕື່ມ ເພື່ອຄວາມສ້າງສັນ ເພື່ອຄວາມຮັກແພງເນາະ. ເຖິງວ່າສະຫາຍລືຮາຈະໄດ້ຈາກໄປເນາະ ແຕ່ວ່າພວກເຮົາຍາດຕິພີ່ນ້ອງເນາະ ແຂກທຸກທ່ານເນາະ Lawv hais lus Nplog los ces kuv tsis hais lus Hmoob na yom, kuv tsis hais lus Hmoob lawm. Hmoob Nyab Laj los yeej paub lus Nplog, Hmoob Nplog los yeej paub lus Nplog na yom, ces kuv tsis hais lus Nyab Laj na yom. ການຈັດຕັ້ງບ້ານ ການຈັດຕັ້ງຂັ້ນສູງ ທຸກພາກສ່ວນ ພ້ອມດ້ວຍແຂກຜູ້ມີກຽດ ຍາດຕິພີ່ນ້ອງ ຈົ່ງມີສຸຂະພາບແຂງແຮງ ຄິດສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກປະການເນາະ. ຊັ້ນຕໍ່ໄປ ຂໍມອບພິທີນີ້ໃຫ້ແກ່ທາງສາສະໜາເນາະ ຂອງເຜົ່າມົ້ງເຮົາເນາະ. ດັ່ງນັ້ນຂໍທຸກທ່ານຂໍພັກຜ່ອນໄດ້ເນາະ. ອັນນີ້ຂໍເວົ້າໜ້ອຍໜຶ່ງເນາະ ກ່ອນອື່ນກໍເຮົາທີ່ເປັນອາວຂອງລືຮາ ແລະ ຄອບຄົວຜູ້ເສຍຊີວິດເນາະ ກໍຂໍຂອບໃຈທາງຕະຫຼອດຮອດການເມືອງ ກ່ອນຍາດຕິພີ່ນ້ອງ Tus nyab Ntuj Lwm yog tus no tsoom phooj ywg ພິເສດທີ່ສຸດ ມື້ນີ້ເຮົາກໍໄດ້ຜົນສູນເສຍພີ່ນ້ອງຄົນໜຶ່ງ ແຕ່ວ່າກໍດີໃຈທີ່ເຂົາເຈົ້າບໍ່ປະຖິ້ມ ໃນນາມຂອງຄອບຄົວ ສ້າງເພື່ອບຳລຸງແຍງ ໃຫ້ມີສຸຂະພາບແຂງແຮງ ເປັນຕົ້ນເປັນໄດ້ ນຳພາບ້ານເຮົາໄປ ທີສອງ Dab laug Ntuj Lwm niam nyob rau nram no. Niam ntxawm thiab txiv ntxawm no los teb chaws Yeb Xeeb lub zos, Nyab Laj teb los lub zos Pob Zeb Xeeb los na, tsoom phooj ywg na. Peb yawg yog yawg Txooj Teem los yog yawg Nraj Txhim tau ncas thaum nyob Yeb Xeeb. Peb yawg koob yog yawg Paj Tsab nyob teb chaws Yeb Xeeb na. ແຕ່ວ່າຜູ້ໃດລົງຊື່ບໍ່ດີ